ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການທຳກິນຢູ່ທີ່ລາວ. ເຊັ່ນເຄີຍ ພົບກັບຂ້າພະເຈົ້າ ສຸລິຍັນ ຍັງດູວົງ ຫຼືວ່າໜຸ່ມກີນ້ອຍ ໜຸ່ມໜ້າໃສໃຈດີດີ. ທ່ານຜູ້ຊົມຄົງຈະແປກໃຈບໍ່ ມື້ນີ້ໜຸ່ມກີນ້ອຍນຸ່ງເສື້ອຊຸດແນວໃດດຽວນີ້. ມື້ນີ້ແມ່ນມື້ປີໃໝ່ສົງການກັນແລ້ວ, ມື້ນີ້ເປັນມື້ວັນທີ 13 ນີ້. ຫວັງວ່າພໍ່ແມ່ພີ່ນ້ອງປະຊາຊົນລາວເໝິດທຸກຄົນ ຕອນນີ້ກຳລັງພັກວຽກ ພັກງານ ພັກການ ໄປພາລູກພາເຕົ້າຄອບຄົວໄປຫຼິ້ນບຸນສົງການ ຫຼືວ່າຫຼິ້ນປີໃໝ່ຫົດນ້ຳ ຫຼືວ່າລົງໄປຕ່າງແຂວງ. ແຕ່ສຳລັບມື້ນີ້ ລາຍການທຳກິນຢູ່ທີ່ລາວຂອງໜຸ່ມກີນ້ອຍຈະບໍ່ໄດ້ໄປຖ່າຍທຳຢູ່ສະຖານທີ່ອື່ນ, ແຕ່ວ່າມື້ນີ້ໜຸ່ມກີນ້ອຍຈະມີການປະມວນເທບ ເອົາທີ່ວ່າເທບກີນ້ອຍ ລາຍການທຳກິນຢູ່ທີ່ລາວຂອງໜຸ່ມກີນ້ອຍເຄີຍໄປຖ່າຍລາຍການແຕ່ກີ້ ແຕ່ກີ້ ແຕ່ກີ້ ແຕ່ເທບທຳອິດຈົນເຖິງເທບຮອດປັດຈຸບັນນີ້ແຫຼະ. ໜຸ່ມກີນ້ອຍຊິເອົາເທບແຕ່ກີ້ມາສູ່ສາຍຫູສາຍຕາ ໃຫ້ມີຮັກໃນລາຍການໄດ້ເບິ່ງໄດ້ຊົມນຳກັນວ່າ ຕອນແຕ່ກີ້ກັບຕອນດຽວນີ້ ໜຸ່ມກີນ້ອຍຈະມີລັກສະນະແບບໃດ? ຈະຕຸ້ຍຄືຈັ່ງຊີ້ບໍ່? ຈະຈ່ອຍຄືຈັ່ງຊີ້ບໍ່? ແລ້ວລົງໄປຖ່າຍທຳຢູ່ບ່ອນໃດແດ່? ສຳພາດໃຜແດ່ ຫຼືວ່າລົງຕົວຈິງເຮັດຫຍັງແດ່? ແຕ່ວ່າຕອນນີ້ໜຸ່ມກີນ້ອຍຈະໃຫ້ມີຮັກໃນລາຍການເບິ່ງໄຮໄລກັນກ່ອນ ແລ້ວຈຶ່ງພົບກັບກີນ້ອຍໃນໄລຍະຕໍ່ໄປ. ຕື່ນແຕ່ເຊົ້າມາ. ໂອ້ຍ ມາແຕ່ເຊົ້າຂະໜາດເນາະ. ໂອ້ຍ ຕອນນີ້ກີນ້ອຍກໍມານອນຢູ່ເຮືອນລຸງວັນ ຊຶ່ງເປັນລຸງຂອງໝູ່ຂອງກີນ້ອຍເອງເນາະ ຂອງແອນດີ້. ເອົາລະ ເອົາລະ ແປັບໜຶ່ງ. ໂອ້ຍ ຕື່ນເຊົ້າໂພດເວີຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການທຳກິນຢູ່ທີ່ລາວ ແລະ ມື້ນີ້ກໍມາພົບກັບຂ້າພະເຈົ້າ ສຸລິຍັນ ຍັງນຸວົງ ຫຼືວ່າກີນ້ອຍ. ມື້ນີ້ກີນ້ອຍກໍມາຢືນຢູ່ທີ່ບ້ານທ່າມ່ວງ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການທຳກິນຢູ່ທີ່ລາວ. ກໍເຊັ່ນເຄີຍ ມາພົບກັບກີນ້ອຍເທື່ອໃດກໍມີເລື່ອງລາວທີ່ດີໆ ກ່ຽວກັບການທຳມາຫາກິນຂອງພໍ່ແມ່ພີ່ນ້ອງປະຊາຊົນຊາວລາວ. ແຕ່ສຳລັບມື້ນີ້ ກີນ້ອຍຈະພາທ່ານຜູ້ຊົມໄປຮູ້ຈັກກັບນັກສຶກສາກຸ່ມໜຶ່ງ ທີ່ວ່າຢູ່ໂຮງຮຽນເຕັກນິກກະສິກຳດົງຄຳຊ້າງ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການທຳກິນຢູ່ທີ່ລາວ. ເຊັ່ນເຄີຍ ມາພົບກັບຂ້າພະເຈົ້າ ສຸລິຍັນ ຍັງນຸວົງ ຫຼືວ່າກີນ້ອຍ ກໍມີເລື່ອງລາວດີໆ ກ່ຽວກັບການທຳມາຫາກິນຂອງພໍ່ແມ່ພີ່ນ້ອງປະຊາຊົນຊາວລາວ. ສະບາຍດີຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການທຳກິນຢູ່ທີ່ລາວ ແລະ ມື້ນີ້ກໍພົບກັບຂ້າພະເຈົ້າ ສຸລິຍັນ ຍັງນຸວົງ ຫຼືວ່າກີນ້ອຍ. ນີ້ ມື້ນີ້ກີນ້ອຍກໍຈະພາທ່ານຜູ້ຊົມໄປຮູ້ຈັກວິຖີຊີວິດຂອງຄອບຄົວໜຶ່ງທີ່ຢູ່ບ້ານນາ ແຖວໆບ້ານນາ ແລະ ເພິ່ນກໍຊື່ວ່າອ້າຍຄຳເສັງ. ນີ້ ເພິ່ນກໍມີອາຊີບທີ່ວ່າລ້ຽງປາ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການທຳກິນຢູ່ທີ່ລາວ. ກໍເຊັ່ນເຄີຍເຊັ່ນເດີມ, ມື້ນີ້ພົບກັບຂ້າພະເຈົ້າ ສຸລິຍັນ ຍັງນຸວົງ ຫຼືວ່າກີນ້ອຍ ໄອ້ໜຸ່ມໜ້າໃສໃຈດີໆ ຮັບໜ້າທີ່ດຳເນີນລາຍການເປັນປະຈຳ ເປັນປະຈຳ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການທຳກິນຢູ່ທີ່ລາວ. ເຊັ່ນເຄີຍ ພົບກັບຂ້າພະເຈົ້າ ສຸລິຍັນ ຍັງນຸວົງ ຫຼືວ່າກີນ້ອຍ ໄອ້ໜຸ່ມໜ້າໃສໃຈດີໆ ຊິຮັບໜ້າທີ່ດຳເນີນລາຍການເປັນປະຈຳ ເປັນປະຈຳ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການທຳກິນຢູ່ທີ່ລາວ. ແນ່ນອນກໍພົບກັບຂ້າພະເຈົ້າ ສຸລິຍັນ ຍັງນຸວົງ ຫຼືວ່າກີນ້ອຍ ໄອ້ໜຸ່ມໜ້າໃສໃຈດີໆ ຈັ່ງຊີ້ແຫຼະ ຮັບໜ້າທີ່ດຳເນີນລາຍການເປັນປະຈຳ ເປັນປະຈຳຕົວະ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການທຳກິນຢູ່ທີ່ລາວ. ເຊັ່ນເຄີຍ ພົບກັບຂ້າພະເຈົ້າ ສຸລິຍັນ ຍັງນຸວົງ ຫຼືວ່າກີນ້ອຍ ໄອ້ໜຸ່ມໜ້າໃສໃຈດີໆ ທີ່ຮັບໜ້າທີ່ດຳເນີນລາຍການເປັນປະຈຳ ເປັນປະຈຳ. ກໍເຊັ່ນເຄີຍເນາະ ພົບກັບລາຍການທຳກິນຢູ່ທີ່ລາວເທື່ອໃດ ກໍມີ ເລື່ອງລາວທີ່ດີໆ ກ່ຽວກັບການທຳມາຫາກິນຂອງພໍ່ແມ່ພີ່ນ້ອງປະຊາຊົນຊາວລາວທຸກໆຄົນເລີຍ. ເປັນຈັ່ງໃດທ່ານຜູ້ຊົມ, ເມື່ອກີ້ນີ້ໜຸ່ມກີ້ນ້ອຍໃຫ້ມິດຮັກແຟນລາຍການໄດ້ເບິ່ງໄຮໄລກັນສາກ່ອນເນາະ ແລ້ວກໍພັກຊົມສິ່ງທີ່ໜ້າສົນໃຈສາກ່ອນ. ແຕ່ມາໄລຍະນີ້ໜຸ່ມກີ້ນ້ອຍເຄີຍໄປສຳພາດແຕ່ລະບ່ອນແຕ່ລະທີ່ ແລ້ວກໍແຕ່ລະເຂດແຕ່ລະແຂວງ, ໄດ້ສຳພາດທ່ານນັ້ນແດ່ ໄດ້ສຳພາດທ່ານນີ້ແດ່ ແລະ ໄປຫຼາຍໆບ່ອນຫຼາຍໆແຂວງ ແລ້ວກໍໄດ້ລົງໄປປະຕິບັດຕົວຈິງແດ່. ແຕ່ສຳລັບຕອນນີ້ໜຸ່ມກີ້ນ້ອຍຈະມີປະມວນເທບທີ່ວ່າຕອນກີ້ນ້ອຍໄປສຳພາດແຕ່ກີ້ ແຕ່ເທບທຳອິດເລີຍແຫຼະ ຕອນທີ່ວ່າດອກໄມ້ແດ່ ຕອນທີ່ໜຸ່ມກີ້ນ້ອຍຍັງແບບວ່າຫາກໍເລີ່ມເຂົ້າວົງການໃໝ່ໆ ຈັກຊົງຜົມເປັນແນວໃດ ຈັກໜ້າຕາເປັນແນວໃດ ເບິ່ງຕົວນີ້ຍັງຢາກຫົວຢູ່ ເບິ່ງມິດຮັກແຟນລາຍການເບິ່ງແລ້ວຈົນງົງໆ ອັນນີ້ມັນກີ້ນ້ອຍຫຼືຫວາໂລດເດ້. ແລ້ວກໍມີຕອນໄປດອກໄມ້ແດ່ ແລ້ວກໍຍັງມີຕອນກົບແດ່ ຢູ່ໂຮງຮຽນເຕັກນິກກະສິກຳດົງຄຳຊ້າງແດ່ ແລະ ມີຫຼາຍໆອັນ ໂຕຈະເປັນເທບທີ່ວ່າເດັດໆ ອາດຈະເປັນທີ່ວ່າລາຍການຕອນທີ່ມັນຈະເປັນມີສາລະ ແລ້ວກໍເປັນຕາຫົວ ແລ້ວກໍມີມຸກຕະຫຼົກໆ ແລ້ວກໍມີພາບຫຼຸດ ພາບຫຼຸດແດ່. ເອົາລະ ຕອນນີ້ໄປເບິ່ງກັນສາກ່ອນວ່າໜຸ່ມກີ້ນ້ອຍສຳພາດໃສແດ່ ແລ້ວກີ້ນ້ອຍໄປໃສແດ່. ຕອນນີ້ໄປເບິ່ງແຕ່ເທບທຳອິດຈົນຮອດເທບສຸດທ້າຍບໍ່ ຈັ່ງໃດ ແລ້ວແຕ່ໜຸ່ມກີ້ນ້ອຍຊິສັນຫາມາໃຫ້ແຟນລາຍການໄດ້ເບິ່ງກັນກ່ອນວ່າ ທຳແຕ່ກີ້ກັບໜຸ່ມກີ້ນ້ອຍດຽວນີ້ຄືກັນບໍ່? ໄປຊົມກັນເລີຍ. ສະບາຍດີ ສະບາຍດີປ້າ. ຂໍອະນຸຍາດຖາມ ເຮັດອີ່ຫຍັງຢູ່ນີ້ເນາະ? ກຳລັງເຮັດຫຍັງຢູ່? ດອກພຸດ. ດອກພຸດ. ເອົາໄປເຮັດຫຍັງລະດອກພຸດນີ້? ເອົາໄປຫ້ອຍມາໄລ. ໂອ້ ມາໄລເພິ່ນເອົາໄປເຮັດຫຍັງ? ໄປບູຊາ. ໄປບູຊາ. ແລ້ວເຮົາເຮັດອາຊີບນີ້ ເຮັດມາຫາເຮັດບໍ່ ຄືແບບເຮັດມາແຕ່ດົນ? ເຮັດດົນແລ້ວ. ແຕ່ອັນນີ້ດອກຫຍັງນີ້ປ້າ? ດອກລະເຢັນ. ອັນນີ້ດອກນີ້ກະຍັງສົງໄສຢູ່ເດ້ ເຄີຍເຫັນແຕ່ເພິ່ນເອົາໃສ່ກັບດອກໄມ້ ແຕ່ວ່າບໍ່ຮູ້ວ່າມັນດອກອີ່ຫຍັງເດ້. ເບິ່ງໄປເບິ່ງມາຄືດອກຫຍ້າ ແຕ່ວ່າບໍ່ຮູ້ ຊິຖາມເພິ່ນ. ດອກແມ່ນຫຍັງນີ້ປ້າ? ດອກຍິບຊໍ. ດອກຍິບຊໍ. ແບບເຮົາເອົາອອກມາແລ້ວໄປໃສ່ໃບປະດັບປະດາໃຫ້ມັນງາມຂຶ້ນ. ແມ່ນລະ. ສົ່ງດອກໄມ້ກ່ອນເດີ. ຄືນນີ້ລຸງຊິໄປຕະຫຼາດ ລຸງຈະເອົາກີ້ນ້ອຍໄປນຳ ແຕ່ກີ້ນ້ອຍບໍ່ໄປດອກ ແຕ່ວ່າມີສາຍສືບໄວ້ຢູ່ແລ້ວ ບໍ່ໄປຍ້ອນຫຍັງ? ເຈົ້າລຸງ ອັນ ເມື່ອວານນີ້ກີ້ນ້ອຍໄປຖ່າຍ ມື້ນີ້ກີ້ນ້ອຍບໍ່ມາບໍ່? ກີ້ນ້ອຍໄປໃສ? ກີ້ນ້ອຍບໍ່ມາມື້ນີ້ ກີ້ນ້ອຍນອນຫຼັບຢູ່ບ້ານລະ ເພິ່ນເມື່ອຍວານນີ້ ເພິ່ນບໍ່ມາ. ບໍ່ເຫັນກີ້ນ້ອຍຊັ້ນດອກ. ບໍ່ ເພິ່ນບໍ່ມາມື້ນີ້ ເພິ່ນນອນບໍ່ຕື່ນ ນອນບໍ່ຕື່ນ ນອນບໍ່ຕື່ນ. ລຸງມາກ່ອນ. ນີ້ແຫຼະທ່ານຜູ້ຊົມ ນັກຮຽນກຸ່ມນີ້ແຫຼະທີ່ວ່າເພິ່ນໄດ້ຕັ້ງໃຈຟັງຄູບາອາຈານເພິ່ນໄດ້ສິດສອນ ແລະ ເອົາທິດສະດີ ແລະ ກໍບົດຮ່ຳບົດຮຽນທີ່ເພິ່ນໄດ້ນຳໃຊ້ມາ ໄດ້ເອົາລົງໄປປະຕິບັດຕົວຈິງ. ຂຶ້ນຫ້ອງຫວາ? ຂ້ອຍເປັນອາຈານເດ້ນີ້. ເອົ້າ ອາຈານຫວານີ້? ແມ່ນລະ. ສະບາຍດີ. ສະບາຍດີ. ອຸ້ຍ ຄິດວ່າແມ່ນນັກຮຽນ. ເຈົ້າ ອາຈານນີ້ຄືໜ້າໜຸ່ມແທ້ບັດນີ້. ຂອບໃຈທີ່ຍ້ອງ. ອາຈານຊື່ວ່າຈັ່ງໃດນີ້? ອາຈານຊື່ວ່າອາຈານສຸກວິໄລ ວິລາວົງ. ຜູ້ຍິງກັບຜູ້ຊາຍຖືວ່າສະເໝີພາບກັນ. ສະເໝີພາບກັນເລີຍ. ຜູ້ຍິງນີ້ຮອດລະດູການລົງແກ່ປາກໍຕ້ອງໄດ້ຈ່ອນຂາສົ້ງລົງແກ່. ແມ່ນ ລົງແຂ່ງກັນກັບຜູ້ຊາຍເລີຍ ເພາະວ່າ ອາຈານກໍລົງໄປເຮັດຄືກັນບໍ່? ເຮັດຄືກັນ ເພາະວ່າ ອາຈານຄືຫຼໍ່ຊັ້ນ? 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 ຂອບໃຈທີ່ ເຈົ້າກໍຫຼໍ່ຄືກັນ. ແຕ່ອາຈານລະເບິ່ງສູງ ຄືກີນ້ອຍເຕ້ຍໆ ແນມເບິ່ງຊິ. ສະບາຍດີພໍ່. ເອີ ສະບາຍດີ ສະບາຍດີ. ຖາມອີ່ພໍ່ບໍ່ ຊື່ພໍ່ຢີ້ນະ? ໂອ້ ບໍ່ແມ່ນເດ້. ເອົາ ອີ່ພໍ່ຢີ້ໃສຊັ້ນນະ? ພໍ່ຢີ້ບໍ່ທັນມາເທື່ອ ແຕ່ເກົ່າເພິ່ນກໍມາແລ້ວປານນີ້ນະ. ຊອກຫາພໍ່ຢີ້ ແຕ່ພໍ່ຢີ້ບໍ່ທັນມາເທື່ອ. ໄປເບິ່ງສວນໝາກແຕງ ເພິ່ນເຫັນໝາກແຕງໜ່ວຍງາມເລີຍກິນກ່ອນ. ບັດນີ້ວ່າຊິໄປເລາະເບິ່ງສວນໝາກແຕງຂອງເພິ່ນ ງາມຂະໜາດເນາະ ເບິ່ງແລ້ວເປັນຕາໜ້າກິນ. ໄອ້ກີນ້ອຍ ໄອ້ກີນ້ອຍ ໃສວະ? ໃຜວ່າຊື່ໄອ້ກີນ້ອຍ? ຂໍໂທດເດີ ໄອ້ກີນ້ອຍຫວານີ້? ນຶກວ່າແມ່ນກະເທີຍທາງໃດຊັ້ນເນາະ ເອົາບັກແຕງຕິດໜ້າຕິດຕາ. ແມ່ນຫຍັງເນາະ? ອັນນັ້ນ ພໍ່ລຸງຢີ້ເພິ່ນວ່າຂໍໂທດນຳຫຼາຍໆ ມື້ນີ້ລາວບໍ່ວ່າງ ຂາຍໝາກແຕງຢູ່ ເພາະວ່າລູກຄ້າຫຼາຍໆ ມື້ນີ້ນະ. ເຮັດຈັ່ງໃດມາຫາລຸງຢີ້? ອັນນັ້ນ ເພິ່ນວ່າມີສວນອີກຜູ້ໜຶ່ງ. ຢູ່ໄກບໍ່ລະ? ໃກ້ໆນະ ບໍ່ໄກ. ສະແດງວ່າລຸງຢີ້ນີ້ເພິ່ນຄາ. ແມ່ນລະ ເພິ່ນຄາຂາຍໝາກແຕງ. ຂາຍເຄື່ອງດີບັດນີ້. ໂອ້ ຂາຍດີຫຼາຍ. ເຮົາກໍຫາຊິມາແຕ່ຕະຫຼາດ ອອກມາບອກອ້າຍກີນ້ອຍໂດຍສະເພາະລະນີ້. ໄປ ໄປ ເພາະວ່າລຸງຢີ້ເພິ່ນກໍຄາຂາຍໝາກແຕງ ເພິ່ນບໍ່ວ່າງຊ້ຳ ແຕ່ວ່ານ້ອງເພິ່ນຊິພາໄປເບິ່ງ ຮູ້ຈັກກັບລຸງຢີ້ ເພິ່ນກຳລັງເກັບໝາກແຕງ. ເບິ່ງ ໄປ ໄປ ທາງທີ່ອ້າຍກີນ້ອຍ. ທ່ານຜູ້ຊົມ ກໍຄືຢູ່ວ່າ ຕອນແຕ່ກີ້ກັບໜຸ່ມກີນ້ອຍ ດຽວນີ້ຄືກັນບໍ່? ໂອ້ຍ ແຕ່ກີ້ວ່າຈ່ອຍໆເນາະ ດຽວນີ້ຄືແບບ ໂອ້ໂຫ ມັນຄືວ່າຕຸ້ຍໆຂຶ້ນກວ່າເກົ່າເນາະ. ໂອ້ ອັນນີ້ແຫຼະ ເຫັນບໍ່ ເປັນຈັ່ງໃດທີ່ວ່າໜຸ່ມກີນ້ອຍເອົາແຕ່ຕອນທຳອິດ ທີ່ໜຸ່ມກີນ້ອຍໄປສຳພາດທ່ານນັ້ນແດ່ ໄປສຳພາດຜູ້ນີ້ແດ່ ໄປສຳພາດລຸງນັ້ນແດ່ ໄປສຳພາດຢູ່ຮົ້ວຢູ່ສວນທາງນີ້ແດ່ ເຫັນບໍ່? ຫຼາຍໆບ່ອນຫຼາຍໆທີ່ໜຸ່ມກີນ້ອຍໄດ້ໄປ. ແຕ່ວ່າຕອນແຕ່ກີ້ນີ້ກັບດຽວນີ້ກໍຈະບໍ່ຄືກັນແດ່ໜຶ່ງເນາະ. ຕອນເຂົ້າວົງການໃໝ່ໆ ໃໝ່ໆຄັກ ເບິ່ງຜົມກໍພໍຜົມຫຍອງໆຊັ້ນນີ້. ແຕ່ວ່າມື້ນີ້ກໍ ໂອ້ຍ ກ່ອນທີ່ມາອັດລາຍການກັບເມື່ອກີ້ນີ້ ເພິ່ນກໍໄດ້ມີ ເພິ່ນເອົານີ້ມາໃຫ້ ເຫັນບໍ່? ປີໃໝ່ຂອງພວງມາໄລເປັນດອກຈຳປາ. ດອກຈຳປານີ້ເປັນດອກຈຳປາທີ່ວ່າເປັນດອກໄມ້ປະຈຳຊາດຂອງພວກເຮົາແຫຼະເນາະ. ເປັນຈັ່ງໃດແຕ່ຊ່ວງຕົ້ນຈົນເຖິງປັດຈຸບັນນີ້ ໜຸ່ມກີນ້ອຍເອົາທີ່ວ່າປະມວນເທບທີ່ວ່າຕອນໜຸ່ມກີນ້ອຍໄປສຳພາດ ຫວັງວ່າຄົງຈະຖືກອົກຖືກໃຈໃຜບໍ່ຫຼາຍກໍໜ້ອຍເນາະ. ແຕ່ວ່າມາຮອດຕອນນີ້ ໃຫ້ມິດຮັກແຟນລາຍການໄປພັກຊົມສິ່ງທີ່ໜ້າສົນໃຈກັນສາກ່ອນ. ໄລຍະໜ້າໜຸ່ມກີນ້ອຍຍັງມີດີໆກວ່ານີ້ອີກ ໃຫ້ມິດຮັກແຟນລາຍການໄດ້ເບິ່ງໄດ້ຊົມກັນວ່າ ໜຸ່ມກີນ້ອຍໄປປະຕິບັດຕົວຈິງຢູ່ໃສ ລົງຕົວຈິງກັນຢູ່ໃສ ໄປປູກຫຍັງຢູ່ໃສແດ່. ເອົາໄວ້ໃນໄລຍະໜ້າ. ໄລຍະນີ້ພັກຊົມສິ່ງທີ່ໜ້າສົນໃຈກັນກ່ອນ ບຶດດຽວ. ເປັນໃດທ່ານຜູ້ຊົມ ບັນຍາກາດຕອນນີ້ກໍເປັນບັນຍາກາດຕອນທີ່ວ່າກຳລັງມ່ວນກຳລັງຊື່ນກັນ ບໍ່ວ່າຈະເປັນຄອບຄົວແຕ່ລະຄອບຄົວ ຫຼືວ່າຈະເປັນຫ້ອງລາຫ້ອງການ ຕອນນີ້ກຳລັງຄຶກຄື້ນກັນຫຼິ້ນປີໃໝ່ສົງການກັນຢູ່ເນາະ. ໂອ້ຍ ໜຸ່ມກີນ້ອຍຢາກໄປເດ້ ແຕ່ຈັ່ງໃດກໍຕາມແຕ່ ຈົບລາຍການແລ້ວ ໜຸ່ມກີນ້ອຍກໍຈະໄປຫຼິ້ນປີໃໝ່ນຳກັນເນາະ ຫຼິ້ນມື້ສົງການ ຫົດນ້ຳຫົດສົງກັນ. ແຕ່ວ່າມາຮອດໄລຍະນີ້ກໍເປັນໄລຍະທີ່ວ່າລົງຕົວຈິງ ໜຸ່ມກີນ້ອຍກໍຈະມີປະມວນເທບ ປະມວນພາບທີ່ວ່າໜຸ່ມກີນ້ອຍໄດ້ເຄີຍໄປລົງປູກຝັງແຕ່ລະບ່ອນ ແຕ່ລະເຂດ ແຕ່ລະແຂວງ ຈະມີພາບແບບວ່າ ບາງເທື່ອກໍປູກເປັນແດ່ ບາງເທື່ອກໍປູກບໍ່ເປັນແດ່ ບາງເທື່ອກໍລົ້ມ ບາງເທື່ອກໍຢາກໄປແຫຼະ ຂັບລົດໄຖບໍ່ໄປຫຍັງ ເສຍກໍລົ້ມໄປນຳທາງຊັ້ນ. ນີ້ແຫຼະ ໄປເບິ່ງດູວ່າຕອນແຕ່ກີ້ກັບຕອນປັດຈຸບັນນີ້ ໜຸ່ມກີນ້ອຍເຄີຍເຮັດຫຍັງແດ່ ໄປເຄີຍປູກໃສແດ່ ຢູ່ໃສແດ່. ຕອນນີ້ໄປເບິ່ງໄປຊົມນຳກັນສາກ່ອນ ໄປຊົມກັນເລີຍ. ເອີ ບໍ່ໄດ້ງາມແລ້ວ ອັນນີ້ເນາະ ງາມ. ບໍ່ ມັນຕ້ອງ ມັນເປັນນຳຜັກພໍ່ລຸງບໍ່? ຜັກພໍ່ລຸງງາມ ເຈົ້າກໍຫຼົກງາມຄືກັນ ແລ້ວພໍ່ລຸງກໍຍັງຫຼົກງາມ. ນ້ອຍເກັ່ງເດ້. ຕີນ້ອຍບໍ່ໄດ້ຍາກແລ້ວ ຄັນມາເຮັດນຳພໍ່ ນະ ເທື່ອດຽວກໍເປັນແລ້ວ ຕີນ້ອຍ. ໂອ້ຍ. ເກັ່ງເດ້ ເກັ່ງ ງາມ ເກັ່ງເດ້. ເຮັດຫຍັງ ເຮັດຫຍັງ? ເຫັນວ່າງາມກໍໄດ້ເນາະ. ຄັນເຮົາໃສ່ດິນແລ້ວມັນບໍ່ແພງ. ອັນນີ້ແມ່ນເອົາຫຍັງ ເອົາຫຍັງປະສົມແດ່ ຈຶ່ງເປັນຊີ້? ອັນນີ້ແມ່ນຂວາຍມັນ ເຮົາສາມາດ ຂວາຍມັນ ເອົາໃຫ້ກິນ. ໂອ້. ເຂົາເອີ້ນຄອມໂປສ. ຄອມໂປສ. ແລ້ວແມ່ນເຟືອງນີ້ແຫຼະນີ້ ເຟືອງກົກກ້ວຍ ເຮົາເອົາໃຫ້ກິນ. ໂອ້ ເຮົາໄປສົມ ມີຂີ້ຄວາຍ ມີຂີ້ຄວາຍອີກຕົວນີ້. ມີຂີ້ ນີ້ເນາະ ສວນລຸງເນາະ. ແມ່ນລະ. ໂອ້ ນີ້ ນີ້ບໍ? ໂອ້ ນີ້ອັນຕົ້ນໝາກເລັ່ນເປັນລັກສະນະ ໂອ້ ແຕ່ຕົວນີ້ກຳລັງຂຶ້ນມາ. ໂອ້ ສະບາຍດີ. ໂອ້ ອັນນີ້ເອື້ອຍຄຳສິງບໍ? ໂອ້ໂຫ ແນວນີ້ຕົວແທ້ໄປເລີຍ. ແລະ ມື້ນີ້ກີນ້ອຍມາຫາອ້າຍ ວ່າຢາກຮູ້ວິທີການເພາະພັນປາ ລ້ຽງປາ ທີ່ສູດເຮັດແນວໃດ. ເຈົ້າ ບໍ່ເປັນຫຍັງ ຊິພາໄປເບິ່ງ. ໄປ ເຈົ້າ ໄປເບິ່ງກັນເລີຍເນາະ. ເຈົ້າ ໄປເບິ່ງເລີຍເຈົ້າ. ເຮົາຊິເລືອກໂຕໃດທີ່ວ່າມັນໄຂ່ ວ່າມັນໄຂ່ໄດ້ທຸກໂຕເລີຍແມ່ນບໍ່ນີ້? ວ່າມັນຕຽມພ້ອມໝົດແລ້ວ ເຮົາຊິຕັກໃສ່ຊາມ. ຕັກໃສ່ຊາມ. ມາແລ້ວເອົາໄປລີດເອົາໄຂ່ມັນ. ເອົາໂຕໃດກໍໄດ້ຫວາ? ຕັກເອົາເບິດ ເອົາເບິດທຸກໂຕເລີຍ. ນີ້ແມ່ນຂັ້ນຕອນວິທີການປາດເອົານ້ຳເຊື້ອຂອງໂຕຜູ້ ແຕ່ຕ້ອງໄດ້ສະຫຼະໂຕຜູ້ໜ້ອຍໜຶ່ງ ເພາະວ່າຖ້າປາດໄປແລ້ວເນາະ ປາດໄປແລ້ວໂຕຜູ້ກໍແບບວ່າບໍ່ຕາຍ. ເອົາລ້ຽງຕໍ່ກໍໄດ້. ລ້ຽງຕໍ່ໄດ້. ຫຍິບຄືນ. ບໍ່ຕາຍ ຫຍິບຄືນ ແຕ່ວ່າຈະບໍ່ມີນ້ຳເຊື້ອ. ໂຕມັນຊິໃຫຍ່ ເປັນຕຸດເນາະ ປາເປັນຕຸດ. ເຮົາຊິປາດໂຕໃດ? ເຮົາຊິປາດຍ່ານໃດ? ເຮົາປາດໂຕທີ່ວ່າ ປາດຍ່ານນີ້ແລຊິເລີຍແມ່ນບໍ່? ຄົນດຸນະ ຄົນກິນນ້ອຍນະ ດຸໝັ່ນເດ້. ຂຸດພຣວນດິນ ເພື່ອໃຫ້ຮາກຂະຫຍາຍໂຕ. ຄືບໍ່ນີ້? ເຈົ້າ ຂຸດໄປແລ້ວເຮົາຈະສັບໃຫ້ລະອຽດ. ບາງຄົນອາດຈະສົນໃຈວ່າ ເຮົາປູກ ເຮົາມີດິນໂຄກປູກໄດ້ບໍ່? ໄດ້. ໄດ້ເນາະ. ຖ້າຫາກວ່າເຮົາມີຝຸ່ນແລ້ວກໍມີນ້ຳ. ເມື່ອຍ. ອອກແຮງງານນີ້ເມື່ອຍເນາະ ແຕ່ວ່າ ແກງເອົາໄວ້ແລ້ວເຮົາວາງຫຼອນວາງວາວ. ໃກ້ຊິແລ້ວແລ້ວ ອີກບາດສຸດທ້າຍແລ້ວ. ພັນເຂົ້າໄປກ່ອນ. ເຂົ້າໄປແລ້ວ ເຂົ້າໄປແລ້ວ. ເຂົ້າໄປອີກ. ໂອ້ຍ. ເຮົາຕ້ອງ ເອົາໜ້າໄມ້ ເອົາໜ້າໄມ້ຂີດກ່ອນ ເອົາຄວັດອອກມາເນາະ. ເອີ ນີ້. ເປັນຈັ່ງໃດທ່ານຜູ້ຊົມ ເຫັນບໍ່? ໜຸ່ມກີ້ນ້ອຍໄດ້ລົງໄປປູກຝັງແຕ່ລະບ່ອນ ແຕ່ລະເຂດ ແຕ່ລະແຂວງ ແຕ່ວ່າໄລຍະນີ້ແຫຼະ ມີມິດຮັກແຟນລາຍການຫຼາຍຄົນຫຼາຍທ່ານເພິ່ນສົນໃຈ ເພິ່ນວ່າເພິ່ນເບິ່ງແລ້ວເພິ່ນກໍໄດ້ຮູ້ສູດວິທີການປູກຝັງ ຫຼືວ່າວິທີການໃຊ້ຝຸ່ນ ຫຼືວ່າວິທີການບົວລະບັດຮັກສາ ໄລຍະນີ້ເພິ່ນກໍໄດ້ຮູ້ຫຼາຍເດ້ ຫຼາຍຄົນເພິ່ນວ່າເພິ່ນມັກໃນໄລຍະໂຕນີ້ແຫຼະ ເປັນທີ່ວ່າເຫັນໜຸ່ມນ້ອງໄປປູກຄົນນັ້ນປູກນີ້ ຖາມຈັ່ງຊັ້ນຈັ່ງຊີ້ ບາງເທື່ອກໍຂຸດບໍ່ເປັນແດ່ ເປັນແດ່ບໍ່ເປັນແດ່ ວ່າຊັ້ນເດ ກໍເປັນຕາຫົວກັນໄປພ້ອມ ເພິ່ນວ່າຈັ່ງຊັ້ນ. ໂອ້ຍ ໜຸ່ມກີ້ນ້ອຍຕະກີ້ມັນເປັນຈ່ອຍໆກໍມີເນາະ ຜົມຫຍອງໆກໍມີເວີຍ ແລ່ໆດຳໆ ວ່າໂຕນີ້ເພິ່ນຂາວຫຼາຍ ໂຕນີ້ເພິ່ນຂາວຫຼາຍ ຊິຂາວຈັ່ງໃດບຸລະນີ້ນະ. ເຫັນບໍ່ ບັນຍາກາດຕອນກີ້ນ້ອຍເລີ່ມເຂົ້າມາຈັດລາຍການ ເຮັດລາຍການທຳກິນຢູ່ທີ່ລາວນີ້ ຕອນນີ້ກໍຄົບວ່າເກືອບຮອດປີໜຶ່ງນະ ເກືອບຮອດປີໜຶ່ງແລ້ວ ໜຸ່ມກີ້ນ້ອຍກໍເລີ່ມຖ່າຍທຳລາຍການມາແຕ່ລະບ່ອນ ແຕ່ລະທີ່ ແຕ່ລະເຂດ ແຕ່ລະແຂວງ ກໍໄດ້ຫຍິບຍົກເອົາທີ່ວ່າສິ່ງດີໆ ສິ່ງທີ່ໜ້າສົນໃຈ ສິ່ງທີ່ມັນມີສາລະ ສິ່ງທີ່ມີຄວາມຮູ້ ໜຸ່ມກີ້ນ້ອຍກໍຢາກຈັດສັນມາໃຫ້ມິດຮັກແຟນລາຍການຂອງກີ້ນ້ອຍໄດ້ເບິ່ງໄດ້ຊົມກັນ ແລະ ບໍ່ວ່າຈະເປັນທຸກຄົນທຸກໄວທຸກລຸ້ນຄືກັນ ເບິ່ງລາຍການຂອງໜຸ່ມກີ້ນ້ອຍ ຖ້າວ່າໄດ້ຂໍ້ມູນແລ້ວ ວິທີການໃຊ້ຝຸ່ນໃຊ້ຫຍັງແລ້ວ ກໍທົດລອງໄປເຮັດຢູ່ບ້ານລອງເບິ່ງ ບາງເທື່ອກະຖ້າວ່າປະສົບຜົນສຳເລັດ ບາງເທື່ອຊິມີລາຍໄດ້ລາຍຮັບເຂົ້າສູ່ຫາຕົວເອງກໍໄດ້ເນາະ. ແຕ່ວ່າໄລຍະນີ້ກໍໝົດລົງພຽງເທົ່ານີ້ ເອົາໄວ້ໃນໄລຍະໜ້າ ໜຸ່ມກີ້ນ້ອຍຈະມີໃນໄລຍະທີ່ວ່າເຄັດລັບກະເສດ ທີ່ວ່າເຄັດລັບກະເສດນີ້ ຕອນຕະກີ້ນີ້ໜຸ່ມກີ້ນ້ອຍຈະມີກີ້ນ້ອຍຄອຍຕອບບໍ່ ຈະມີເຄັດລັບກະເສດບໍ່? ຕະກີ້ນີ້ໜຸ່ມກີ້ນ້ອຍມີກີ້ນ້ອຍຄອຍຕອບເນາະ ແຕ່ວ່າບໍ່ຮອດປັດຈຸບັນນີ້ເປັນເຄັດລັບກະເສດ. ເອົາລະ ໄລຍະນີ້ພັກຊົມສິ່ງທີ່ໜ້າສົນໃຈສາກ່ອນ ໄລຍະໜ້າໜຸ່ມກີ້ນ້ອຍມີຂອງດີອີກ ວ່າໃນໄລຍະສຸດທ້າຍ ໜຸ່ມກີ້ນ້ອຍຕະກີ້ເຄີຍເຮັດຫຍັງແດ່ ເຮັດຫຍັງແດ່ນີ້ ຕອນນີ້ພັກຊົມສິ່ງທີ່ໜ້າສົນໃຈສາກ່ອນ ບຶດດຽວ. ເປັນຈັ່ງໃດທ່ານຜູ້ຊົມ ໜຸ່ມກີ້ນ້ອຍໄດ້ເອົາລາຍການທຳກິນຢູ່ທີ່ລາວຕັ້ງແຕ່ກີ້ຈົນເຖິງປັດຈຸບັນນີ້ ໃຫ້ມິດຮັກແຟນລາຍການເຮົາໄດ້ເບິ່ງໄດ້ຊົມກັນເປັນແຕ່ລະໄລຍະ ແຕ່ລະໄລຍະ ໃຫ້ມິດຮັກແຟນລາຍການໄດ້ເບິ່ງໄດ້ຊົມກັນ ຫວັງວ່າຄົງຈະເຕັມອີ່ມໄປເນາະ ພາບເກົ່າໆ ພາບເບື້ອງຫຼັງແຕ່ກີ້ແດ່ ແຕ່ກີ້ເຄີຍໄປຖ່າຍຢູ່ໃສ ແຕ່ກີ້ໜ້າຕາໜຸ່ມກີ້ນ້ອຍເປັນແບບໃດ ໜຸ່ມກີ້ນ້ອຍກໍໄດ້ຫຍິບຍົກໃຫ້ມິດຮັກແຟນລາຍການໄດ້ເບິ່ງໄດ້ຊົມກັນແລ້ວ. ແຕ່ວ່າໄລຍະນີ້ກໍເປັນໄລຍະເຄັດລັບກະເສດ ເປັນໄລຍະສຸດທ້າຍ ແຕ່ວ່າຕອນແຕ່ກີ້ນັ້ນ ໜຸ່ມກີ້ນ້ອຍເຄີຍມີລາຍການກີ້ນ້ອຍຄອຍຕອບ ຕອບບັນຫາເລື່ອງທີ່ວ່າການປູກຜັກເປັນຈັ່ງໃດ ຫຼືວ່າການລ້ຽງໝູກັນເປັນຈັ່ງໃດ ຫຼືວ່າໃສ່ຝຸ່ນເປັນຈັ່ງໃດ. ແຕ່ກີ້ໜຸ່ມກີ້ນ້ອຍເປັນແບບກີ້ນ້ອຍຄອຍຕອບ ຈະອ່ານຈົດໝາຍ ຈະອ່ານແຮງໃຈທີ່ວ່າມິດຮັກແຟນລາຍການຢູ່ທາງບ້ານໄດ້ໂທມາຖາມໜຸ່ມກີ້ນ້ອຍ. ແຕ່ວ່າມາເຖິງປັດຈຸບັນນີ້ ໜຸ່ມກີ້ນ້ອຍກໍໄດ້ເປັນແບບວ່າເຄັດລັບກະເສດກັນແລ້ວ ຈະໄດ້ນັ່ງລົມກັບຜູ້ທີ່ວ່າໜຸ່ມກີ້ນ້ອຍໄປສຳພາດ ໄດ້ນັ່ງລົມກັບເຈົ້າຂອງສວນ ແລະ ມາຮອດໄລຍະນີ້ ໜຸ່ມກີ້ນ້ອຍຢາກໃຫ້ມິດຮັກແຟນລາຍການໄດ້ເບິ່ງໄດ້ຊົມວ່າ ຕອນແຕ່ກີ້ກັບຕອນດຽວນີ້ ກີ້ນ້ອຍຄອຍຕອບກັບຕອນເຄັດລັບກະເສດນີ້ເປັນຈັ່ງໃດ ແລະ ໜ້າຕາໜຸ່ມກີ້ນ້ອຍເປັນຈັ່ງໃດ. ຕອນນີ້ໄປເບິ່ງໄປຊົມກັນສາກ່ອນ ໄປຊົມກັນເລີຍ. ຄ້ອຍຄ່ຳຍາມແລງ ຕາເວັນແດງໃກ້ຈະລັບຂອບຟ້າ ສັກກູນາກໍຊິບິນເຂົ້າສູ່ຮັງ. ມາຮອດຕອນນີ້ກໍເປັນຕອນທີ່ວ່າກີ້ນ້ອຍພ້ອມຈະຕອບຄຳຖາມ ແລະ ຕອບບັນຫາທີ່ທາງດ້ານການກະເສດທີ່ທ່ານຜູ້ຊົມທີ່ສົງໄສ ແລະ ຂຽນຈົດໝາຍນ້ອຍກັນເຂົ້າມາເນາະ. ແລະ ຫາກທ່ານໃດຍັງສົງໄສອັນໃດກໍສາມາດຂຽນຈົດໝາຍນ້ອຍກັນເຂົ້າມາເລີຍ. ສະບາຍດີອ້າຍໜຸ່ມກີ້ນ້ອຍ, ຂ້ອຍບໍ່ເຄີຍຂຽນຈົດໝາຍມາລາຍການເຈົ້າຈັກເທື່ອ. ເທື່ອນີ້ເປັນເທື່ອທຳອິດ, ແຕ່ຂ້ອຍຕິດຕາມລາຍການທຳກິນຢູ່ຖິ່ນລາວຂອງອ້າຍກີ້ນ້ອຍມາໂດຍຕະຫຼອດ, ໂດຍສະເພາະແມ່ນຕອນ ແຕ່ວ່າໄລຍະນີ້ກໍເປັນໄລຍະກີ້ນ້ອຍຄອຍຕອບ, ກີ້ນ້ອຍຈະຕອບຈົດໝາຍທີ່ທ່ານຜູ້ຊົມຢູ່ທາງບ້ານຂຽນເຂົ້າມາຫາກີ້ນ້ອຍ. ແລະ ຖ້າຫາກທ່ານຜູ້ຊົມທ່ານໃດຢາກຖາມອັນໃດ ຢາກສອບຖາມ ກໍສາມາດໂທເຂົ້າມາໄດ້ເລີຍໃນເບີໂທ 02058055773 ຫຼືວ່າຈະຂຽນຈົດໝາຍນ້ອຍເຂົ້າມາໄດ້ໃນຕູ້ ປນ 333 ນັ້ນເອງ. ແຕ່ອາທິດນີ້ ນີ້ ຈັກບົວຄືບໍ່ເນົ່າ ແລະ ເອື້ອຍເພິ່ນນັ້ນ ເພິ່ນປູກຜັກບົ່ວ ເພິ່ນກໍປູກ ແຕ່ວ່າຜັກບົ່ວເພິ່ນນັ້ນເນົ່າຍາມຝົນຈັ່ງຊີ້ນະ. ແຕ່ກີ້ນ້ອຍ ເພິ່ນຢາກຖາມກີ້ນ້ອຍວ່າເຮັດຈັ່ງໃດ ວິທີແກ້ໄຂຈັ່ງໃດ ຜັກບົ່ວເຮົາຈັ່ງຊິບໍ່ເນົ່າ. ກໍງ່າຍໆເນາະເອື້ອຍເນາະ, ສູດຂອງກີ້ນ້ອຍໄດ້ສຶກສາກັບລຸງວັນມາແລ້ວ ງ່າຍໆເລີຍ. ນີ້ ຜັກບົ່ວ ໄລຍະນີ້ເປັນໄລຍະລະດູຝົນເລີຍ. ເປັນຈັ່ງໃດທ່ານຜູ້ຊົມ ໜຸ່ມກີ້ນ້ອຍໄດ້ເອົາທີ່ວ່າພາບເກົ່າໆໃຫ້ມິດຮັກແຟນລາຍການໄດ້ເບິ່ງໄດ້ຊົມກັນວ່າບັນຍາກາດຕອນແຕ່ກີ້ ຕອນທີ່ວ່າໜຸ່ມກີ້ນ້ອຍເຄີຍໄດ້ຈັດລາຍການ ຈະໄລຍະນີ້ສຸດທ້າຍຈັ່ງຊີ້ແຫຼະ ຈະເປັນໄລຍະກີ້ນ້ອຍຄອຍຕອບບໍ່ ລະເຄີຍຕອບບັນຫາແຕ່ລະຄົນແຕ່ລະຜ່ານມາແລ້ວ ຈົນຮອດປັດຈຸບັນນີ້ເປັນໄລຍະເຄັດລັບກະເສດ. ຫວັງວ່າຄົງຖືກອົກຖືກໃຈ ໄດ້ເຄັດລັບໄປດີໆແຫຼະ ເບິດທຸກຜູ້ທຸກຄົນກັນແຫຼະເນາະ. ແຕ່ມາຮອດໄລຍະນີ້ກະໝົດເວລາລົງພຽງເທົ່ານີ້, ແຕ່ວ່າກ່ອນຈາກກັນ ໜຸ່ມກີ້ນ້ອຍຈະໃຫ້ມິດຮັກແຟນລາຍການໄດ້ຮ່ວມຫຼິ້ນເກມ ໄດ້ຮ່ວມທາຍຜົນກັບໜຸ່ມກີ້ນ້ອຍວ່າ ໃນອາທິດນີ້ ໜຸ່ມກີນ້ອຍຖ່າຍທຳຢູ່ສະຖານທີ່ໃດ? ຖ້າມິດຮັກແຟນລາຍການຮູ້ແລ້ວຕອບມາຖືກປຶບ ແລະ ໜຸ່ມກີນ້ອຍຈະມີຂອງທີ່ລະລຶກ ຫຼືວ່າກິບເຊັດມູນຄ່າ 80,000 ກີບ ຈາກຜະລິດຕະພັນແປ້ງດິນໄອໂອເດີມເນາະ. ເອົາລະ ໜຸ່ມກີນ້ອຍຊິຖາມຄຳຖາມມິດຮັກແຟນລາຍການ ຖ້າຮູ້ຄຳຕອບແລ້ວຂຽວຕອບມາໄວໆເດີເນາະ. ອາທິດນີ້ໜຸ່ມກີນ້ອຍໄປຖ່າຍທຳຢູ່ສະຖານທີ່ໃດ? ຄືໜຸ່ມກີນ້ອຍນັ່ງຢູ່ນີ້ລະແມ່ນສະຖານທີ່ໃດ? ຂໍ້ ກ ສູນການຄ້າແພນເນັດເຊັນເຕີ. ຂໍ້ ຂ ສະລອຍນ້ຳແສງດາລາ. ຂໍ້ ຄ ສະລອຍນ້ຳໜອງຈັນ. ເອົາລະ ສາມຊ້ອຍນີ້ມີຄຳຕອບໜຶ່ງທີ່ວ່າຈະໃຫ້ມິດຮັກແຟນລາຍການໄດ້ເລືອກເອົາ ແຕ່ວ່າຈະມີຄຳຕອບໜຶ່ງທີ່ວ່າຖືກ. ຖ້າວ່າມິດຮັກແຟນລາຍການຮູ້ແລ້ວ ໂທມາໄວໆໃນເບີ 020580573. ຖ້າວ່າຫາກທ່ານໃດໂທມາປຶບ ຖືກກ່ອນໝູ່ປຶບ ທ່ານນັ້ນຈະເປັນຜູ້ໂຊກດີຮັບລາງວັນກິບເຊັດມູນຄ່າ 80,000 ກີບ ຈາກຜະລິດຕະພັນແປ້ງດິນໄອໂອເດີມໄປຄອບຄອງກັນເລີຍ. ເອົາລະ ມາເຖິງປັດຈຸບັນນີ້ ມາເຖິງໄລຍະນີ້ ຮອດຕອນນີ້ເວລານາທີໝົດລົງພຽງພໍດີ. ບໍ່ຢາກໜີເວລາຜ່ານມາໄວ ບໍ່ຢາກໄກຈາກທ່ານຜູ້ຊົມ ເວລາຊ້ຳຜ່ານມາໄວໜີ. ກ່ອນຈາກກັນ ກີນ້ອຍຕ້ອງຂໍຂອບໃຈມິດຮັກແຟນລາຍການທຸກໆທ່ານທີ່ຕິດຕາມຮັບຊົມລາຍການທຳກິນຢູ່ທີ່ລາວ ຕັ້ງແຕ່ຕົ້ນຈົນຈົບລາຍການ. ເອົາລະ ມາຮອດຕອນນີ້ ໜຸ່ມກີນ້ອຍກໍຟ້າວໄປຫົດນ້ຳ ໄປຫຼິ້ນບຸນປີໃໝ່ກັນຕໍ່. ເອົາລະ ຕອນນີ້ຈາກເລີຍເນາະ. ເອົາລະ ມາຮອດຕອນນີ້ ໜຸ່ມກີນ້ອຍພ້ອມດ້ວຍທີມງານທຸກຄົນຕ້ອງຂໍກ່າວຄຳວ່າສະບາຍດີ. ໄປກ່ອນເດີ.